ສະບາຍດີພີ່ນ້ອງ ສັ່ງຂອງມາແຕ່ໄທ. ອັນນີ້ຄືອັນແມ່ແລງ ເອີ້ນວ່າແມ່ແລງ ອັນມາກັບທີ່ວ່າໃສ່ລົດຫັ້ນແຫຼະ ແປວ່າລົດເຮົາຕີນຢາງແບນອີ່ສັງຫັ້ນເດ້ ຂອງເຮົາມັນບໍ່ມີໃນລົດນະ ເລີຍໄດ້ໂຕນີ້ມາ. ສັ່ງມານີ້ກໍປະມານ 300 ປາຍ ເກືອບຮອດກໍປະມານເກືອບ 400. ແມ່ແລງກໍຖືວ່າຕົງປົກຢູ່ ເຮົາຄິດນຳໂຕນີ້ ເຮົາຢ້ານມັນບໍ່ຕົງປົກອະ ແມ່ແລງ. ໄດ້ມາແລ້ວຫ້າໂຕນ ຫ້າໂຕນນະ. ໂຕນີ້ອັນນັ້ນ ເພິ່ນມາແຕ່ຊື້ອຸປະກອນເຮືອນເພິ່ນ. ໂອ້ ເວົ້າເລື່ອງເຮັດເຮືອນນີ້ ຂົນໃສ່ ຂົນໃສ່ແທ້ໆໃດ໋ ເງິນແທບແບບວ່າບໍ່ເຫຼືອໃດ໋ ບໍ່ເຫຼືອຫຍັງເລີຍ ຍັງບໍ່ແລ້ວ. ໂອ້ຍ ນີ້ກໍເບິດ 20,000 ປາຍ. ເຮັດເຮືອນນັ້ນບໍ່ແມ່ນວ່າຂອງເລ່ນໆ ເພື່ອຈະໄດ້ບ້ານນີ້ຫຼັງໜຶ່ງ ປາຍ ຂົນເງິນນະ. ຖືວ່າລອບສຸດທ້າຍແລ້ວແຫຼະ ນີ້ກໍໄດ້ ລອບສຸດທ້າຍ ທ້າຍສຸດ. ແຕ່ກໍຄ່າສ້າງກໍຢ່າງຕ່ຳກໍ 50,000 60,000 ຄ່າສ້າງ. ຍັງບໍ່ມີໃຫ້ສ້າງ ເພື່ອຊິເປັນອັນ ອົດຊະກ່ອນວ່າ ສ້າງຕິດໜີ້ໄວ້ຊະກ່ອນວ່າຊິ ເຊັນສ້າງ ເຊັນສ້າງ. ເຊັນສ້າງ ເຊັນສ້າງ. ໂອ້ຍ ມັນກະວ່າເກືອບແລ້ວແລ້ວນີ້ກໍໄດ້ ມີແຕ່ສີກໍໄດ້ມາແລ້ວ ອີ່ຫຍັງກໍໄດ້ມາແລ້ວ ເຫຼືອແຕ່ຄ່າສ້າງ. ເອີ ເຫຼືອແຕ່ຄ່າສ້າງ ຊິໜັກແດ່ແຕ່ຄ່າສ້າງຫັ້ນແຫຼະ. ຊິໄດ້ຂຶ້ນແລ້ວເດີພີ່ນ້ອງເອີຍ. ຜູ້ໃດທີ່ອັນຢາກອັນຊ່ອຍອັນຊຽນເບັດເຮົາກໍໂຕໄດ້ ຢາກບໍ່ໄດ້ກໍເບຍຈັກແກັດໜຶ່ງກໍຍັງດີ. ເອີ ຕອນຂຶ້ນຊ່ອຍ ດີບໍ່ຊ່ອຍນະວະ ເອົາບໍ່ທັນ. ອູ້ ເຂົາມາເອົາຂອງຫັ້ນແຫຼະ ເພິ່ນເອົາຂອງມາໃຫ້ພີ່ນ້ອງ ກະລິກກະລິກ ຄິດຢ້ານບໍ່ຕົງປົກ ກໍຖືວ່າໂອເຄຢູ່ ໃຊ້ໄດ້ ແມ່ແລງ. ອັນນີ້ກັນ ເຂົາປະກອບມາໄດ້ດອກ. ຍໍໄປໄວ້ໃສກະເບື້ອງນະ? ຍໍກະເບື້ອງລົງຊ່ອຍເພິ່ນກ່ອນພີ່ນ້ອງເອີຍ. ກາໄກ່ຜູ້ກະເບື້ອງກະ ວູ້ 40 ຄູນ 40 ກະເບື້ອງກາໄກ່ ບໍ່ໄວ້ ເອີ ມືກ້ອງບໍ່ເປັນ ກໍເຄີຍຫຼິ້ນຢູ່ ມືກ້ອງໃໝ່ ຕາກ້ອງໃໝ່. ໄດ້ແນວໃດກໍບໍ່ໄດ້ສີ ສີໃດ ສີໃດວ່າສຸດທ້າຍວ່າໄດ້ອະ ສີຄືໃນໂທລະສັບ ເອີ ຫັດເຂັ້ມກວ່າໜ້ອຍໜຶ່ງ ມັນຊິອອກເປັນໃສໆ ໄດ້ຫຍັງ ສີອັນທາ ສີທາບານນຳບໍ່ນີ້? ສີທາບານນຳພ້ອມ ຄົບຊຸດເລີຍ ລອບນີ້ຈົບບາດດຽວເລີຍນະ. ສີແອວໄດ້ສີຫຍັງ? ສີແອວ ສີຈະອອກສີ ສີຫຍັງວ່າ ສີຟ້າໆ ເຂັ້ມໆ ເວີຍ. ເປັນຖັງເທົ່າໃດ? ຖັງພັນເທົ່າໃດ? ສີພາຍນອກ 2,000 ກວ່າ 2,000 ກວ່າ. ສີມັນເຂັ້ມແຮງແລ້ວເນາະ. ເອົາສີເຂັ້ມເດ້. ເອີ ແມ່ນແຫຼະ ແພງໄດ໋. ກະຕາມທີ່ເຈົ້າເອົາ ແລ້ວເຂົາເຈົ້າເອົາສີເຂັ້ມໃຫ້ມັນແພງແຮງ. ເຂົາວ່າໂຕດີ. ສີແອວມັນເທົ່າໃດ? ສີແອວນະ 2,000 ປາຍ ຖັງໜຶ່ງ. ເອົາໂຕດີວ່າຊັ້ນ. ຄັນມີເງິນນີ້ເອົາຊຸບເປີຊິວນະແຮງຄັກ. ຢູ່ຫັ້ນມັນມີຢູ່ຫວາ? ຊຸບເປີຊິວນະແຮງ ໂອ້ຍ ສຸດຍອດ. 15 ປີບໍ່ມີຫຼອນ ບໍ່ມີຫຼອນ. ອັນ ບໍ່ ມັນຄ່ຳແລ້ວລູກ. ຊຸບເປີຊິວ. ອັນແນວໄຂອັນທາງລ່າງຂອງໂຕຈັກແຜ່ນ? ແນວໄຂອັນເອົາໄວ້ຖ້ວຍໄວ້ບ່ວງນະ. ຈະເອົາມາແລ້ວ ອັນດຽວເດ້ນະ. ແມ່ ເຮົາຫຼິ້ນຕອນນີ້ເນາະ. ແລ້ວກ່ອນ ເດີ ເດີແມ່ ນີ້ຖ່າຍໃຫ້ບ່າວດາວຊະກ່ອນ ຢ່າເຮັດ. 1,500 1,500. ກໍມັນກໍມີຫຼາຍແບບ ແບບ 1050 ບາດກໍມີ ມັນງາມໆນີ້ກໍແພງ. ໂຕນີ້ນະວ່າງາມຢູ່ ໂຕນີ້ນະ 1,500 ເຂົາບໍ່ໄດ້ຫຼຸດເລີຍໂຕນີ້. ໂອ້ ເຂົາເອົາມາໃຫ້ສອງອັນແບບນີ້ເລີຍບໍ່? ເອົ້າ ໂຕນີ້ເຂົາແຍກເນາະ ມັນອັນດຽວ. ບໍ່ ມັນ 33 ນີ້ເນາະ. ມັນ 32 ຍັງບໍ່ໄດ້ຄູ່ເນາະ. 33 ບໍ່ໄດ້ຄູ່. ສີຍັງໄວ້ໃສ່ສີ ສີໄວ້ໃນເຮືອນກໍໄດ້. ສີຊາດ POA ສີຊາດ. ມາຈ້າ ມາຈ້າ ຈະແຕກ. ເອົາຕົວຜັກກັນເລີຍເນາະ. ດີໄປເລີຍ. ຄັ້ງດຽວພໍຫວັງວ່າໄດ້ເຂົາ. ຈັ່ງວ່າ ຈັ່ງວ່າແລ້ວແຕ່ຊ່າງ. ຄັນບໍ່ພໍຍັງຊື້ອີກ. ພໍຢູ່ຕິ ມັນກໍແມ່ນວ່າມັນຊິອັນນັ້ນ ຖ້າສາມລ້ອ ແລ້ວແຕ່ຊ່າງເດ້. ຕອນນີ້ເຮົາບໍ່ພໍກໍແຖວສອກແຊວເສົາເດ້ເນາະ ເທົ່ານີ້ນຳ. ເອົາໄວ້ໃສ່ສີ ໄວ້ໃນພຸ້ນແຫຼະ. ຖ້າແອວຕົວນີ້ ເຂົາຂຽນໄວ້ຢູ່ເດ້ ບອກເຂົາເດ້. ຖ້າເນາະ ຖ້ານອກນີ້ຈະຄືສີພາຍໃນຂອງເຮົາ. ແມ່ນບໍ່? ຕົວນະ. ສະບາຍດີປ້າລຸງ. ມັນແກ່ກວ່າຂອງເຮົາ. ມາເດີປ້າລຸງກິນໝາກມ່ວງ. ດຽວກັນ ດຽວກັນເດ້ ນອກສອງ. ແກ່ກວ່າສີເຮົາໜ້ອຍໜຶ່ງ. ເຂົາກໍຈຸດໃຫ້ແນວນີ້ເນາະ ເຂົາກໍ ຕົວໃນນີ້ສີຫຍັງວະ ອອກເທົາໆບໍ່ ອອກ ຈັກ ມັນຊິເປັນ ເຮັດຈັ່ງສີຫຍັງ ອອກຂຽວທະເລ. ຂຽວໆທະເລ ຂຽວນ້ຳທະເລບໍ່? ຈັກຊິເປັນສີຫຍັງ. ໄຕ້ໄຟມັນຊິງາມຫຼືບໍ່ແຫຼະ. ໄດ້ວ່າເອົາສີຊົມພູຢູ່ ໄຕ້ໄຟລະສວຍຫົວຢູ່ ສີທາມາ. ອັນນີ້ເອີ້ນບານສິງນະບໍ່ ບານນີ້. ເບົາຢູ່ບໍ່? ເບົາແລ້ວ ຄົງເປັນຢາງ. ເປັນຢາງເນາະ. ໂອ້ ໂອ້ຍ ອັນນີ້ເບິດເປັນ 20,000 ປາຍ. 20,000 ປາຍ. ສີນີ້ກໍໜັກພໍແຮງເນາະ. ໜັກແລ້ວ ປຸກໜຶ່ງກໍ 2,000 ປາຍ ເກືອບ 3,000. ສີນີ້ກໍຊິເບິດເປັນໝື່ນແຫຼະ. ສີກໍຊິເບິດເປັນໝື່ນລະ ທຸ່ມກັບບ້ານເພິ່ນຊິໄດ້ຫຼັງໜຶ່ງ. ອັນນີ້ຍັງວ່າເຮັດເປັນຂັ້ນຕອນ ມັນກໍປະຢັດລົງໄດ້. ຄັນເຮົາໃຫ້ເໝົາເບິດນີ້ແຮ່ງກໍແພງ ແຕ່ວ່າເຂົາຂົນມາໃສ່ເອງເຂົານະ. ແຕ່ວ່າອຸປະກອນ ຫຼືວ່າເຫຼັກມັນກໍຕາມເກດ. ຕົວນີ້ໄຫຼແຮງຫຼືໄຫຼຄ່ອຍເນາະ? ບໍ່ຈັກ. ຂອງເຮົານະໄຫຼຄ່ອຍ ຈົນຢາກໄດ້ອັນໃໝ່ມາໃສ່ແລ້ວ. ບໍ່ ໄຫຼຄ່ອຍ ບໍ່ ມັນບໍ່ເປືອງອີ່ຫຼີນະ ຈະລັດ ຈະລັດຢູ່. ອັນນີ້ເອົາມາໃຫ້ຫຍັງອັນນີ້? ເທນັ້ນແຫຼະ. ເທອັນເຄົາເຕີ. ເຮົາກໍກັບຈາກເອົາຂອງທີ່ໃຫ້ພີ່ອ້າຍເພິ່ນເອົາມາໃຫ້ຢູ່ປາກຊ່ອງນະພີ່ນ້ອງ ກໍເລີຍຂົນກະເບື້ອງລົງຊ່ອຍເພິ່ນ ແລ້ວກໍມາ ວ່ານ້ອຍກໍເລ່ນຢູ່ນີ້ແຫຼະ ກໍໄດ້ສ່ຳທີ່ອັນນັ້ນພີ່ນ້ອງ ອຸປະກອນທີ່ໃຊ້ໃນລົດໃຫຍ່ນີ້ແຫຼະ ເພາະວ່າຍາມສຸກເສີນເຮົາຕ້ອງມີຕິດລົດ ເພາະວ່າແຕ່ເກົ່າຄັນຊື້ອອກຈາກສູນ ຫຼືວ່າຈາກອັນນັ້ນ ມັນຕ້ອງມີ ແຕ່ວ່າແຖວລາວເຮົາມັນບໍ່ຄ່ອຍມີເດ້ ຊື້ລົດມືສອງນີ້ບໍ່ຄ່ອຍມີ ອັນນີ້ນະ ອັນນີ້ນະບໍ່ຄ່ອຍມີ ແຕ່ບາງຄັນບໍ່ໄດ້ ເຮົາກະແຈຫັນຕີນ ແຕ່ວ່າຂອງເຮົານະໄດ້ຢູ່ ກະແຈຫັນຕີນທີ່ມາກັບມັນນະ. ອັນນີ້ເປັນແມ່ແຮງເນາະ ອັນນີ້ກໍຈະເປັນທີ່ຈອດຢາງສຸກເສີນ ຍັງເຫຼືອແຕ່ທີ່ສູບລົມເນາະ ທີ່ສູບລົມສຸກເສີນ ເພາະວ່າເຮົາກໍຕ້ອງຕຽມໄວ້ຫັ້ນແຫຼະ ເພາະວ່າຄືເວົ້າແຫຼະ ການເດີນທາງເນາະ ການເດີນທາງເຮົາກໍບໍ່ຮູ້ດອກວ່າມັນຊິໄປຮົ່ວຢູ່ໃສ ຊິໄປຢາງແບນຢູ່ໃສ ລົມເບິດຢູ່ໃສຫັ້ນເດ ເຮົາກໍຕ້ອງຕຽມການໄວ້ ເພາະວ່າຖ້າມັນເກີດ ເຮົາກໍຕ້ອງ ມັນກໍມີຕົວແກ້ໄຂຫັ້ນເດ ນັ້ນແຫຼະ. ຊື້ໄວ້ນີ້ກໍເບິດຫຼາຍເຕີບຢູ່ ເບິດຢູ່ປະມານ 400 ປາຍ ອັນນັ້ນແຫຼະພີ່ນ້ອງ. ເພິ່ນກໍ ພີ່ອ້າຍເພິ່ນກໍຂຶ້ນໄປຊື້ສີທາບ້ານນີ້ແຫຼະ ສີ ຄືຂອງເຮົານີ້ແຫຼະ. ສີກໍລາຄາຂຶ້ນຄູ່ມື້ນີ້ ຂຶ້ນອີ່ຫຼີເດ້. ແຕ່ກ່ອນເຮົາຊື້ທາບ້ານພາຍນອກນີ້ ຖັງແຄ່ 1800 1900 ດຽວນີ້ສີກໍຂຶ້ນ 2000 ກວ່າ. ກໍຖືວ່ານ້ຳມັນຂຶ້ນ ອີ່ຫຍັງກໍຂຶ້ນ ຄືວ່າຫັ້ນແຫຼະ ຂຶ້ນ. ທໍ່ສີກໍເບິດຫຼາຍ ກໍເປັນຊຸບເປີຊິວແຮງແພງ. ຊຸບເປີຊິວນະຄັກ ສີຄັກອີ່ຫຼີ ຕອນນັ້ນ 15 ປີຍັງສີໃສຄືເກົ່າ. ບໍ່ແມ່ນຖັງ 3000 ປາຍເນາະ. ສ້າງບ້ານບໍ່ແມ່ນງ່າຍໆເນາະ ເພື່ອຊິໄດ້ບ້ານຫຼັງໜຶ່ງ ມັນເບິດຫຼາຍ ເບິດຫຼາຍ ເບິດຫຼາຍ. ເພື່ອຊິໄດ້ ແຕ່ວ່າຄືເວົ້າຫັ້ນແຫຼະ ຕ້ອງສູ້. ລຳແລກກໍຕ້ອງມີບ້ານ ເພາະວ່າບ້ານຄືບ່ອນທີ່ອາໄສ ເພາະວ່າຢູ່ຕາມເຫັນຕາມອັນໂຕຈິງໂລດພີ່ນ້ອງ. ບ້ານເຮົາມັນບໍ່ມີໂຮງແຮມ ມັນບໍ່ມີຣີສອດ ມັນບໍ່ມີຄອນໂດ ມີແຕ່ຖຽງນາກັບບ້ານ. ຜູ້ໃດມີບ້ານຢູ່ກໍຖືວ່າດີ ໄດ້ພັກໄດ້ເຊົາ ໄດ້ຫຼົບຝົນຫຼົບແດດເນາະ ໄດ້ຢູ່ ເທົ່ານັ້ນແຫຼະ. ຄືຢູ່ຝັ່ງໄທພັດເພິ່ນບໍ່ມີບ້ານ ແຕ່ວ່າເພິ່ນຫາເງິນ ເພິ່ນມີງານເຮັດ ເພິ່ນກໍເຊົ່າຄອນໂດຢູ່ ເຊົ່າຫ້ອງຢູ່ແບບນັ້ນນະ. ແຕ່ວ່າຢູ່ບ້ານເຮົາມັນບ້ານນອກ ມັນບໍ່ມີແບບນັ້ນດອກ. ແຕ່ວ່າຢູ່ໃນເມືອງກໍມີ ໃນເມືອງໃຫຍ່ກໍມີຄືກັນ ບ້ານເພິ່ນເອີ້ນວ່າຫ້ອງເຊົ່າ ຫຼືວ່າເປັນຄອນໂດ. ຕ້ອງຄົນມີເງິນເທົ່ານັ້ນແຫຼະທີ່ຈະຢູ່ໄດ້ ຄືເຮົາເຈົ້າຂ້ອຍນີ້ບໍ່ໄດ້ດອກ. ໝ່ອງຢູ່ໝ່ອງເຊົາຫັ້ນແຫຼະພີ່ນ້ອງ. ໃຜກໍຕ້ອງເນັ້ນບ້ານ ຄືພີ່ອ້າຍລາວກໍໄປຂາຍຂອງ ຂາຍຮ້ານນັ້ນແຫຼະ ຄືທີ່ເຫັນ ຂາຍເຄື່ອງຫຼິ້ນເດັກນ້ອຍ ຂາຍອັນນັ້ນຕາມງານ ກໍຖືວ່າເພິ່ນກໍຈັ່ງໄດ້ມີເງິນມາສ້າງບ້ານ. ສູ້ ໃຜກໍສູ້ເພື່ອອະນາຄົດ ເພື່ອຄອບຄົວ ເພື່ອລູກ ເພື່ອນັ້ນແຫຼະ ສູ້ກັນໄປ. ບາງຄົນກໍໄປເຮັດງານຢູ່ຝັ່ງໄທກໍສູ້ເພື່ອຢາກມີບ້ານ ມີລົດ ມີທຸກຢ່າງ. ຄືເວົ້າແຫຼະ ສິ່ງທີ່ແນມບໍ່ເຫັນກໍຄືອະນາຄົດ ບໍ່ຮູ້ວ່າມັນຈະເກີດຫຍັງຂຶ້ນ. ແຕ່ວ່າສິ່ງຫຼັກໆກໍຄືຢາກມີບ້ານຢູ່ ໃຜກໍໄດ້ ຢາກມີຄອບຄົວ. ປູນ ພີ່ນ້ອງເອີຍ ພໍ້ກັນໃໝ່ເດີ. ຂອບຄຸນຫຼາຍໆທີ່ມາຮັບຊົມເນາະ ໄປຍໍກ່ອງຍໍຫຍັງຊ່ອຍເພິ່ນ ແລ້ວກໍມາ.